ສະບາຍດີນະ. ໃນນີ້ເຮົາຈະມາແກ້ໃນຂໍ້ທີ 2 ນະ ບົດເສັງນັກຮຽນເກັ່ງ ມ.7 ອັນນີ້ ລືມແລ້ວວ່າເຂົາເສັງຢູ່ເມືອງໃດເນາະ. ອັນນີ້ເຫັນຢູ່ອັນເຟສບຸກໜ້ອຍໜຶ່ງ ເອົາມາແກ້ເນາະ ໃຫ້ເບິ່ງ. ນີ້ເຮົາມາເບິ່ງແກ້ເນາະ ຈະພາໄປແກ້ ຄິດລາຍຂອບເຂດເນາະ. ຈາກຂອບເຂດຂອງ n ເຂົ້າຫາບວກອະສັງໄຂ ຜົນບວກຂອງ n ເມື່ອ n ເລີ່ມແຕ່ 1 1 ສ່ວນ n ບວກ 1 ຄູນໃຫ້ກັບ n ບວກ 3 ຕົວນີ້ ຄິດໄລ່ຕົວນີ້ເນາະ. ເຊິ່ງວ່າຢູ່ໃນນີ້ເຮົາຈະມີວິທີຄິດໄລ່ເນາະ ຄືເຮົາມີ ໃຫ້ເຮົາໄປສັງເກດຈາກຜົນນີ້ນະ 1 ສ່ວນໃຫ້ກັບ 2n ບວກ 1 ຄູນໃຫ້ກັບ 2n ບວກ 3 ນີ້ ເທົ່າກັບ ອັນນີ້ເຮົາຈະໄປອີງຕາມສູດເນາະ. ຕົວນີ້ຈະມີສູດ ຫຼືວ່າມີວິທີມາໃຫ້ເຮົາແຍກນີ້ ຄືແນວນີ້. ຕົວນີ້ໃຫ້ເຮົາຖືວ່າ 2n ບວກ 1 ນີ້ເປັນ a ແລ້ວກໍ 2n ບວກ 3 ນີ້ເປັນ b. ເຂົາວ່າເມື່ອຖ້າວ່າ a ນີ້ນ້ອຍກວ່າ b ນະ ເຮົາສາມາດແຍກໄດ້ເປັນແນວນີ້ ເທົ່າກັບ 1 ສ່ວນ b ລົບ a. ຕົວນີ້ເຮົາກໍປະຕິບັດຄືກັນເລີຍ ຄື 2n ບວກ 3 ລົບໃຫ້ກັບ a. ເວລານີ້ເຮົາຈະຄູນລົບເຂົ້າໄປເລີຍ ຈະໄດ້ 2n ແລ້ວກໍລົບ 1 ຄູນລົບເຂົ້າໃຫ້ຜົນນີ້ເນາະ ແລ້ວກໍຄູນໃຫ້ກັບ 1 ສ່ວນ a. ເວລານີ້ a ຂອງເຮົາຄື 2n ບວກ 1 2n ບວກ 1 ລົບໃຫ້ກັບ 1 ສ່ວນ 2n ບວກ 3 ຄືຄ່າຂອງ b. ເວລານີ້ເຮົາແຍກໄດ້ແນວນີ້ແລ້ວ ເຮົາກໍໄປແທນຄ່າເນາະ ຫຼືວ່າເຮົາໄປຄິດໄລ່ ຕົວນີ້ເຮົາຍັງຄຳນວນຕົວນີ້ອີກກ່ອນ. ອັນນີ້ 2n ກັບລົບ 2n ໝົດໄປ ຈະເຫຼືອ 3 ລົບ 1 ເຫຼືອ 2 1 ສ່ວນ 2 ຄູນໃຫ້ກັບ 1 ສ່ວນ 2n ບວກ 1 ລົບໃຫ້ກັບ 1 ສ່ວນ 2n ບວກ 3 ຕົວນີ້. ເວລານີ້ເຮົາກໍໄປຄິດໄລ່ຜົນບວກກ່ອນ ຄິດໄລ່ຜົນບວກເນາະ. ເຮົາມີຜົນບວກ n ນີ້ n ຈົນຮອດ n ນະ 1 ຈົນໄປຮອດ n ເຂົາວ່ານະ ນີ້ 1 ສ່ວນໃຫ້ກັບ 2n ບວກ 1 ນີ້ ຄູນໃຫ້ກັບ 2n ບວກ 3 ເທົ່າກັບຕົວນີ້. ຕົວນີ້ເຮົາກໍແທນໄປເລີຍ ຖ້າວ່າເຮົາເຂົ້າໃຈແທນຈົນໄປຮອດ n ຫັ້ນແຫຼະ ໃຫ້ເຮົາຈື່ແນວນັ້ນ. ເບິ່ງ ອັນນີ້ຈະແກ້ໃຫ້ເຮົາເຂົ້າໃຈນະ. ຖ້າບາງຄົນມັກລະອຽດ ເຮົາກໍແທນວ່າເມື່ອ n ເທົ່າ 1 ມັນຈະໄດ້ເທົ່ານີ້ ເມື່ອ n ເທົ່າ 2 ຈະໄດ້ເທົ່ານີ້ໄປກໍໄດ້ ລະຈຶ່ງຂັດກັນ. ແຕ່ຢູ່ໃນນີ້ຈະຂຽນ ເຮົານຳໃຊ້ຈາກຜົນຕົວນີ້ໄປເລີຍນະ ແລ້ວເຮົາຈະໄດ້ນະ ເພາະຕົວນີ້ເຮົາແຍກໄດ້ນີ້ ເຮົາກໍແທນອອກຈາກຜົນບວກໄປເລີຍ ມັນຈະໄດ້ 1 ສ່ວນ 2 ນີ້ ອອກເປັນສ່ວນຄູນທັງໝົດ. ແລ້ວຢູ່ໃນນີ້ ເມື່ອ n ເທົ່າ 1 ເຮົາຈະໄດ້ເປັນ 1 ສ່ວນ 2 ຄູນໃຫ້ກັບ 1 ບວກ 1 ລົບໃຫ້ກັບ 1 ສ່ວນ 2 ຄູນ 1 ບວກ 3 ຕົວນີ້. ແລ້ວພໍຕໍ່ໄປເມື່ອ n ເທົ່າ 2 ເມື່ອ n ເທົ່າ 2 ເຮົາແຍກ 2 ອອກເປັນສ່ວນຄູນທັງໝົດນະ ແລ້ວເຮົາເທົ່າ 2 ຈະເປັນ 1 ສ່ວນໃຫ້ກັບ 2 ຄູນ 2 ບວກ 1 ລົບໃຫ້ກັບ 1 ສ່ວນ 2 ຄູນ 2 ບວກ 3 ນະ. ແລ້ວກໍແທນຕໍ່ໆໄປຄືກັນເນາະ ບວກຕໍ່ໆໄປຈົນຮອດ ບວກໃຫ້ກັບ 1 ສ່ວນ 2n ເມື່ອເທົ່າ n ເລີຍ ຖ້າວ່າເມື່ອເທົ່າ n ຈະໄດ້ 2n ບວກ 1 ແລ້ວກໍລົບໃຫ້ກັບ 1 ສ່ວນ 2n ບວກ 3 ໃນຕົວນີ້ເນາະ. ແລ້ວຕົວນີ້ເຮົາກໍຄິດໄລ່ ອັນນີ້ເທົ່າຄືຜົນບວກຕົວນີ້ເນາະ ແຕ່ຈະບໍ່ຂຽນເຖິງ ເທົ່າກັບ 1 ສ່ວນ 2 ນີ້. ເວລານີ້ຖ້າວ່າ 1 ສ່ວນ 2 ບວກ 1 ນີ້ ເຮົາຄິດໄລ່ຈະໄດ້ເປັນ 1 ສ່ວນ 3 ລົບໃຫ້ກັບຕົວນີ້ເປັນ 1 ສ່ວນ 2 ຄູນ 1 ເທົ່າ 2 2 ບວກເປັນ 5 ເນາະ 2 ບວກ 3 ເປັນ 5 ແລ້ວກໍບວກ ຕົວນີ້ເປັນຄ່າບວກ ປົດວົງເລັບອອກເນາະ. ອັນນີ້ເພາະເຮົາສັງເກດວ່າຈາກເມື່ອເຮົາແທນ 1 ເປັນພົດຕົວນີ້ 2 3 ນີ້ໄປ ແລ້ວຢູ່ໃນນີ້ຈະໄດ້ເປັນ 1 ສ່ວນ ສອງຄູນສອງເປັນສີ່ ສີ່ບວກໜຶ່ງເປັນຫ້າ ແລ້ວກໍນີ້ເປັນໜຶ່ງສ່ວນໃຫ້ກັບ ລົບໜຶ່ງສ່ວນໃຫ້ກັບສອງຄູນສອງເປັນສີ່ ບວກສາມເປັນເຈັດ ບວກຕໍ່ໆໄປ ຈົນຮອດບວກໜຶ່ງສ່ວນສອງ n ບວກໜຶ່ງ ລົບໃຫ້ກັບໜຶ່ງສ່ວນສອງ n ບວກສາມ. ຕົວນີ້ນີ້ ຖ້າເຮົາສັງເກດເນາະ ຍາວໆຕໍ່ໄປກໍຈະຄືກັນ ເຮົາເຫັນວ່າຫຼັງຈາກຕົວນີ້ແມ່ນລົບໜຶ່ງສ່ວນຫ້າກັບບວກໜຶ່ງສ່ວນຫ້າ ຮອດໄປ ຕົວຕໍ່ໄປກໍມີຄືກັນ ຈົນໄປຮອດຕົວນີ້ ຕົວນີ້ເນາະ ໂອ້ ຂຽນໄດ້ໄກຈາກຕົວນີ້ ເອົາເບິ່ງຈາກຕົວນີ້ນີ້ ກ່ອນຊິໄປຮອດຕົວນີ້ມັນກໍມີຄືກັນ ຈຶ່ງມາຮອດໃຫ້ຕົວນີ້ ສຸດທ້າຍຈະເຫຼືອໜຶ່ງສ່ວນສອງ ຄູນໃຫ້ກັບໜຶ່ງສ່ວນສາມ ລົບໜຶ່ງສ່ວນສອງ n ບວກສາມ ນີ້ ສຸດທ້າຍຈະເຫຼືອແຕ່ເທົ່ານີ້ເນາະ. ຫຼັງຈາກນີ້ເຮົາຈຶ່ງນຳໃຊ້ຕົວນີ້ໄປຄິດໄລ່ຂອບເຂດເນາະ ເພາະວ່າຜົນບວກທັງໝົດຂອງພົດນີ້ຈະເທົ່າກັບເທົ່ານີ້ ເທົ່າກັບໜຶ່ງສ່ວນສອງຄູນໃຫ້ກັບໜຶ່ງສ່ວນສາມລົບໃຫ້ກັບໜຶ່ງສ່ວນສອງ n ບວກສາມ. ບາດນີ້ເຮົາໄປຄິດໄລ່ຂອບເຂດເນາະ ຄິດໄລ່ຂອບເຂດ ເຮົາຈະໄດ້ຂອບເຂດ n ກ້າວຫາບວກອະສັງໄຂ ຜົນບວກຂອງ n n ເທົ່າໜຶ່ງ ສ່ວນໜຶ່ງສ່ວນໃຫ້ກັບສອງ n ບວກໜຶ່ງ ຄູນໃຫ້ກັບສອງ n ບວກສາມນີ້ ອັນນີ້ເທົ່າ ເຮົາແທນເຂົ້າໄປເລີຍນີ້ ເພາະພົດນີ້ເຮົາແກ້ໄດ້ມາເທົ່າເທົ່ານີ້ ເຮົາກໍຂຽນຂອບເຂດຂອງ n ກ້າວຫາບວກອະສັງໄຂຂອງໜຶ່ງສ່ວນສອງຄູນໃຫ້ກັບໜຶ່ງສ່ວນສາມລົບໜຶ່ງສ່ວນສອງ n ບວກສາມ ຕົວນີ້. ຈະໄດ້ຕົວນີ້ ເວລານີ້ເຮົາກໍແທນຂອບເຂດເຂົ້າໄປເລີຍ ບໍ່ໄດ້ມີ n ໃຫ້ເຮົາຂຽນອະສັງໄຂ ບວກອະສັງໄຂໃສ່ເນາະ ເຮົາກໍຈະເທົ່າກັບໜຶ່ງສ່ວນສອງຄູນໃຫ້ກັບໜຶ່ງສ່ວນສາມລົບໜຶ່ງສ່ວນສອງຄູນອະສັງໄຂບວກໃຫ້ກັບສາມ ຈະເທົ່າກັບ ຢູ່ໃນນີ້ຈະເຫັນວ່າຜົນນີ້ນະ ເມື່ອເຂົາວ່າຈຳນວນຈິງຕົວນີ້ ສອງຄູນອະສັງໄຂເທົ່າອະສັງໄຂ ອະສັງໄຂບວກສາມກໍເທົ່າອະສັງໄຂ ແລ້ວໜຶ່ງສ່ວນອະສັງໄຂຄືຈຳນວນຈິງສ່ວນໃຫ້ອະສັງໄຂຈະເທົ່າກັບສູນ ເວລານີ້ເທົ່າສູນ ສຸດທ້າຍຈະເຫຼືອແຕ່ໜຶ່ງສ່ວນສອງຄູນໜຶ່ງສ່ວນສາມເທົ່າກັບໜຶ່ງສ່ວນຫົກ. ສຳລັບຂໍ້ນີ້ນະ ຈະຄິດໄລ່ໄດ້ເທົ່ານີ້ເນາະ ເຮົາຄິດໄລ່ຂອບເຂດຕົວນີ້ຈະເທົ່າກັບໜຶ່ງສ່ວນຫົກເນາະ. ເອົາ ຂອບໃຈເນາະ ທີ່ວ່າເບິ່ງວິດີໂອນີ້ຈົນຈົບເນາະ ຖ້າວ່າມັກແລ້ວກໍຢ່າລືມກົດຕິດຕາມ ແລ້ວກໍແຊໃຫ້ໝູ່ເພື່ອນເນາະ.